ສະບາຍດີເພື່ອນມິດ ແລະກະເພື່ອນຮ່ວມທຸລະກິດທຸກທ່ານ ແລະກໍທຸກທ່ານທີ່ເຂົ້າມາໄລຟ໌ນີ້ເນາະ. ຂ້າພະເຈົ້າເອງ ຈິດຕະກອນ ອະນັນທາເນາະ, ປັດຈຸບັນນີ້ເປັນນັກທຸລະກິດເຄືອຂ່າຍຂາຍຕົງຂອງບໍລິສັດຄັງເຊັງເຮັງໂກ ແລະ ດຳລົງຕຳແໜ່ງຄາວສະຕາຂອງບໍລິສັດ ແລະ ອັນນີ້ເອງກໍເປັນເຈົ້າຂອງທຸລະກິດປ້າຍໂຄສະນາ. ເຈົ້າ ນ້ອງແສງ. ໂອ້ໂຫ ອັນນີ້ຖືວ່າ ເອີ້ນວ່າຫຼາຍໆຄົນອາດຈະເຫັນກັນໃນ ແມ່ນ ຫຼາຍໆງານວ່າຊັ້ນຊະ ແຕ່ວ່າໃນໄລຟ໌ນີ້ກໍອາດຈະວ່ານານໆມາທີໜຶ່ງ ເອີ້ນວ່າໄດ້ຄິວຄ່ອນຂ້າງຍາກໜ້ອຍໜຶ່ງເນາະ. ໂອເຄເນາະ ສຳລັບຄິວຄ່ອນຂ້າງຍາວເນາະ ເອີ້ນບອກວ່າເຮັດຫຼາຍທຸລະກິດ ເຮັດຫຼາຍຢ່າງນັ້ນເອງເນາະ. ເພາະສະນັ້ນ ແນ່ນອນວ່າມື້ນີ້ໄດ້ຕົວມາແລ້ວ ມື້ນີ້ພ້ອມທີ່ຈະແຊໃນສິ່ງທີ່ດີໆ ໃຫ້ກັບທຸກຄົນທາງບ້ານ. ກະຖືວ່າປະສົບການທີ່ມີຢູ່ 17 ປີນີ້ ຂ້າພະເຈົ້າເອງກໍພ້ອມທີ່ຈະແນະນຳ ເຈົ້າ ໃຫ້ກັບຄົນທີ່ກຳລັງຈະມາຊົມໃຊ້ຜະລິດຕະພັນຄັງເຊັງ ຫຼືຈະມາດຳເນີນທຸລະກິດ ເຈົ້າ ເຄືອຂ່າຍຄັງເຊັງນີ້ ຂ້າພະເຈົ້າເອງກໍພ້ອມເນາະ. ແນ່ນອນ. ເພາະວ່າອັນນີ້ຂ້າພະເຈົ້າເອງກໍເປັນທຸລະກິດ ກ່ຽວກັບທຸລະກິດປ້າຍໂຄສະນາກໍ ເຈົ້າ ເກືອບ 10-20 ປີເນາະ. ໂອ້ໂຫ. ຫຼັງຈາກນັ້ນປຶບ ມາເຈີທຸລະກິດຄັງເຊັງນີ້ກໍແບບບັງເອີນ. ນະ ບັງເອີນເລີຍ. ບັງເອີນ. ເຈົ້າ. ເພາະວ່າຂ້າພະເຈົ້າເອງກໍບໍ່ຄິດວ່າຊິໄດ້ມາເຮັດທຸລະກິດເຄືອຂ່າຍຄັງເຊັງ ແລະກໍບໍ່ຄິດບໍ່ຝັນວ່າຊິໄດ້ມາໃຊ້ສິນຄ້າດີໆຂອງບໍລິສັດເນາະ. ເຈົ້າ. ເພາະວ່າຂ້າພະເຈົ້າເອງກໍປະທັບໃຈຫຼັກໆກໍແມ່ນເລື່ອງກຸ່ມດູແລສຸຂະພາບ ເພາະວ່າຂ້າພະເຈົ້າເອງຢູ່ກັບທຸລະກິດສ່ວນຕົວ ມີບັນຫາເລື່ອງໄຂມັນ ມີບັນຫາເລື່ອງຕັບອ່ອນເພຍ ມີບັນຫາເລື່ອງໄຂມັນອຸດຕັນເສັ້ນເລືອດ. ເຈົ້າ. ແລະກໍໂລກກະເພາະລຳໄສ້ ເພາະວ່າເຮົາເຮັດວຽກຫຼາຍ ແລະກໍເປັນສາຍດື່ມ. ສາຍດື່ມ. ສາຍດື່ມ ສາຍແຂງ. ໂອ້ໂຫ. ຫຼາຍໆຄົນອາດຈະເຂົ້າໃຈໃນເລື່ອງຂອງການເຮັດທຸລະກິດສ່ວນຕົວເນາະ. ຫຼາຍຄົນອາດຈະມີເວລາກັບພຸ້ງເປົ້າກັບທຸລະກິດສ່ວນຕົວ ແມ່ນໆ ລືມດູແລຕົວເອງ. ຖືກຕ້ອງ. ມັນເປັນເຫດຜົນເຮັດໃຫ້ສຸຂະພາບເລີ່ມບໍ່ດີ. ຖືກຕ້ອງ. ໂອ້ໂຫ ເພາະວ່າເຮົາເອົາແຮງງານເດ້ ເຮົາເອົາຮ່າງກາຍເຮົານີ້ແລກກັບເງິນ. ເຈົ້າ. ແລກກັບເງິນຍັງບໍ່ແລ້ວ ເຮົາເອົາຮ່າງກາຍເຮົານີ້ໄປພົບປະແລກປ່ຽນ ເຈົ້າ ກັບເພື່ອນຮ່ວມທຸລະກິດ ຫຼືລູກຄ້າ. ບາງຄັ້ງໄປຫາລູກຄ້າ ລູກຄ້າກໍຕ້ອງໄດ້ສະວິດໃນການກິນດື່ມ. ເຈົ້າ. ແລ້ວກໍຫຼັງຈາກມາຮ້ານແລ້ວ ເຮົາກໍຕ້ອງໄດ້ດື່ມ ລ້ຽງລູກນ້ອງ ວ່າງ່າຍຊະ ມີລູກນ້ອງຫ້າຄົນ 10 ຄົນນີ້ ເຈົ້າ ແນ່ນອນເວລາວຽກໂປຣເຈັກແລ້ວ ວຽກແລ້ວ ມັນກໍຕ້ອງໄດ້ສະຫຼອງ. ໂອ້ໂຫ. ແລ້ວກໍໄລ່ທຸກໆປິດຮ້ານ ຫຼັງປິດຮ້ານ 5 ໂມງນີ້ ມັນສົມປາກສົມຄໍໂລດ. ມັນກໍເປັນ ເອີ້ນວ່າວັດທະນະທຳໜຶ່ງ. ວັດທະນະທຳໜຶ່ງເລີຍ. ເປັນວັດທະນະທຳ ເຈົ້າຂອງຮ້ານແບບນີ້ເລີຍແຫຼະ. ເອີ້ນວ່າສ້າງຄວາມສຳພັນ ບໍ່ວ່າຈະໃນນາມທຸລະກິດ ໃນນາມລູກນ້ອງໃດໆ ຊຶ່ງມັນກໍຈະເປັນສົ່ງຜົນຕໍ່ສຸຂະພາບຢ່າງແນ່ນອນ. ຖືກຕ້ອງ. ດື່ມບໍ່ຖືກວິທີ ດື່ມຫຼາຍ ພັກຜ່ອນບໍ່ພຽງພໍ ຮ່າງກາຍກໍຈະສົ່ງຜົນ. ນັ້ນເປັນເຫດຜົນທີ່ເຮັດໃຫ້ເຂົ້າມາສູ່ທຸລະກິດຄັງເຊັງນີ້. ຖືກຕ້ອງ ເພາະວ່າການເຂົ້າມາສູ່ໃນທຸລະກິດຄັງເຊັງນີ້ແບບບັງເອີນ ຄືເວົ້າເບື້ອງຕົ້ນ. ເຈົ້າ.